ໃຫ້ລົດຕຳຂ້ອຍຕາຍໂລດ ຖ້າຂ້ອຍຕົວະ. ເອົ້າ ສະມາເວົ້າແນວນີ້ ເວົ້າແນວບໍ່ແມ່ນແນວອີກແລ້ວ. ເອົ້າ ບາດນີ້ ກະຍ້ອນອ້າຍຕຽງເພິ່ນ ກະຍ້ອນອ້າຍຕຽງເພິ່ນ ເພິ່ນແຊັດ ເພິ່ນເວົ້າໂລໂລເລເລເນາະ. ອັນນີ້ເພິ່ນສົ່ງຄລິບສາວພອນມາວ່າເມຍອ້າຍບໍ່ໄດ້ບາດນີ້. ອັນນີ້ ບັດເພິ່ນສົ່ງວິດີໂອ ເພິ່ນສົ່ງໄດ້ ບັດເພິ່ນສົ່ງ ບັດຊິໂທຫາເພິ່ນບໍ່ຮັບສາຍເນາະ. ຄືຢູ່ລາວເຮົານະໃຊ້ເນັດຟຣີໄດ້ແທ້ ແຕ່ວ່າເຮົາສົ່ງວິດີໂອມັນບໍ່ໄປເດ້ ມັນບໍ່ໄດ້. ອັນນີ້ເພິ່ນສົ່ງວິດີໂອໄດ້ເນາະ. ເພິ່ນຖາມວ່າເມຍອ້າຍບໍ່ ແລ້ວກະຫົວຂວັນແນວນີ້ ເປັນແນວໃດແທ້? ເພິ່ນວ່າ ນ້ອງຢາກກິນຢາຄະນິນ ເພິ່ນວ່າເນາະ ມີບໍ່ ເພິ່ນວ່າ ນ້ອງຢາກຕາຍ ຢືນໄປທຸກ ເພິ່ນວ່າ. ເອົ້າ ສະມາເວົ້າຈັ່ງຊີ້ອີກ. ສະຫວັດດີຄັບ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນຄັບ. ກາບສະຫວັດດີນະຄັບ ພີ່ນ້ອງ FC ບໍ່ວ່າຊິເປັນທາງນອກ ແລະກະໃນຕ່າງປະເທດນະຄັບ ທີ່ເຂົ້າມາເບິ່ງຊ່ອງນີ້ນະຄັບ ພີ່ນ້ອງ. ພີ່ນ້ອງຄັບ ມື້ນີ້ກະອາດຊິແປກຫູແປກຕາໜ້ອຍໜຶ່ງນະຄັບ ພີ່ນ້ອງຄັບ. ເປີດຄລິບໃນລົດຄັບ ພີ່ນ້ອງຄັບ ມື້ນີ້ນະຄັບ ກະຂໍອະນຸຍາດພີ່ນ້ອງກັນແລ້ວກັນນະຄັບ. ມື້ນີ້ກຳລັງເດີນທາງໄປທີ່ພະລາມ 9 ຄັບ ພີ່ນ້ອງຄັບ ພະລາມ 9 ຄັບ ພີ່ນ້ອງຄັບ ນະຄັບ. ພີ່ນ້ອງຄັບ ກະມື້ນີ້ມີຄລິບມາຝາກມາຕ້ອນພີ່ນ້ອງຄືເກົ່ານະຄັບ ຊຶ່ງນະຄັບ ຕໍ່ຄລິບຄັບພີ່ນ້ອງ ຕໍ່ຄລິບຈາກມື້ວານມື້ກ່ອນ ຜົມໄດ້ລົງຄລິບສາວໜ້າໄປນະຄັບ ພີ່ນ້ອງຄັບ. ແຕ່ມື້ນີ້ຄັບພີ່ນ້ອງຄັບ ແຕ່ມື້ນີ້ສາວໜ້າຍັງຊູຊີຄັບພີ່ນ້ອງ ຍັງຊູຊີໂທໄປຂໍເງິນອ້າຍບົວເງິນເພິ່ນຄືເກົ່າຄັບພີ່ນ້ອງຄັບ. ໂທໄປຊູຊີ ທັກໄປຂໍເງິນ ຖ້າຫາກວ່າອ້າຍບໍ່ໃຫ້ນີ້ ນ້ອງຊິກິນຢາຕາຍ ເພິ່ນວ່ານະຄັບ. ນ້ອງຢາກຕາຍ ໄປຈົ່ມ ໄປທັກໄປຫາອ້າຍບົວເງິນນະຄັບ ບອກວ່າຢາກກິນຢາຕາຍນະຄັບ ນ້ອງຂໍເງິນແດ່ ນ້ອງຢືມເງິນແດ່ນະຄັບ. ມື້ວານມື້ກ່ອນກະຢາກໄດ້ເງິນ ຢືມເງິນ ຊິເອົາໄປໃຊ້ໜີ້ບ່າວຕຽງນະຄັບ ທັງໆທີ່ບ່າວຕຽງບອກວ່າໃຫ້ໄປຊື່ໆ ບໍ່ເອົາຄືນດອກນະຄັບ ບໍ່ເອົາຄືນດອກວ່າຊັ້ນນະຄັບ. ເພາະບ່າວຕຽງເພິ່ນກໍຊ່ອຍເຫຼືອຄົນຢູ່ແລ້ວເນາະ ພີ່ນ້ອງເນາະ ນະຄັບ. ແຕ່ສາວໜ້າເພິ່ນຍັງແບບວ່າ ຍັງຊູຊີ ຍັງທັກມາຂໍຢືມເງິນ ທັກມາຂໍເງິນນຳບ່າວບົວເງິນນະຄັບ ທັງໆທີ່ບໍ່ຮູ້ຈັກກັນນະ ພີ່ນ້ອງເອີຍນະຄັບ. ແລ້ວກະສົ່ງຮູບສາວພອນມາ ບອກວ່າ ອັນນີ້ແມ່ນເມຍອ້າຍບໍ່ ວ່າຊັ້ນ ສົ່ງຄລິບອີ່ຫຍັງນະຄັບ. ແຕ່ວ່າອ້າຍບົວເງິນເພິ່ນໂທຫາ ໂທກັບ ບໍ່ຮັບສາຍ ບອກວ່າບໍ່ມີເນັດ ແຕ່ວ່າສົ່ງຄລິບໄດ້ ພີ່ນ້ອງເອີຍ. ເລີ່ມສົງໄສແລ້ວ ພີ່ນ້ອງຄັບ ເລີ່ມສົງໄສວ່ານິໄສຂອງສາວໜ້ານີ້ເປັນຈັ່ງໃດກັນແນ່ນະຄັບ ພີ່ນ້ອງຄັບ. ອ້າຍບົວເງິນເພິ່ນກໍສົງໄສນະຄັບ ແລ້ວກໍຝາກຂໍ້ຄວາມ ຝາກບອກວ່າ ໃຫ້ບ່າວຕຽງນີ້ໄປຊ່ອຍເຫຼືອສາວໜ້າແດ່ວ່າຊັ້ນ ໄປສ້າງເຮືອນໃຫ້ມັນແລ້ວ ໄປເຮັດເຮືອນ ໄປເຮັດບັນໄດໃຫ້ມັນແລ້ວ ເພິ່ນວ່ານະຄັບ. ນີ້ແຫຼະຄັບ ພີ່ນ້ອງຄັບ ບ່າວບົວເງິນເພິ່ນກໍເລີຍ ອ້າຍເພິ່ນກໍເລີຍສົງໄສວ່າ ເຫັນຜູ້ໃຫຍ່ເພິ່ນຊ່ອຍເຫຼືອແລ້ວແຮງໄດ້ໃຈ ແຮງຍ່າມນະ ພີ່ນ້ອງເອີຍນະຄັບ ແຮງຍ່າມນະຄັບ ຢາກໄດ້ອີ່ຫຍັງກໍຂໍເອົານະຄັບ ແຮງແບບວ່າໄດ້ໃຈຄັບ ພີ່ນ້ອງຄັບ ນະຄັບ. ດຽວໄປເບິ່ງຄລິບນຳກັນຄັບ ພີ່ນ້ອງຄັບ ນະຄັບ ຊິໄດ້ຮູ້ວ່ານິໄສສາວໜ້າເປັນຈັ່ງໃດນະຄັບ. ຜົມຕ້ອງບອກເລີຍວ່າ ຄລິບນີ້ຄລິບດຽວນະຄັບ ຈົບເລີຍນະຄັບ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນທຸກຄົນນະຄັບ ຖ້າໄດ້ເບິ່ງຄລິບນີ້ນະຄັບ ຖ້າຜູ້ໃດຄິດວ່າຊິຊ່ອຍເຫຼືອສາວໜ້ານະຄັບ ເບິ່ງຄລິບນີ້ນະຄັບ ເບິ່ງຄລິບນີ້ໃຫ້ຈົບນະຄັບ ຮູ້ເລີຍວ່ານິໄສສາວໜ້າເປັນຈັ່ງໃດນະຄັບ. ດຽວເຮົາໄປເບິ່ງຄລິບນຳກັນຄັບ ພີ່ນ້ອງຄັບ. ກ່ອນພີ່ນ້ອງຊິໄປເບິ່ງຄລິບນະຄັບ ກໍຝາກກົດໄລ ກົດແຊ ກົດ Subscribe ກົດຕິດຕາມໃຫ້ບ່າວເບຍນຳເດີນະຄັບຜົມນະຄັບ ເພື່ອຜົມຊິໄດ້ມີກຳລັງໃຈເຮັດຄລິບຕໍ່ໄປນະຄັບ ພີ່ນ້ອງຄັບ. ກໍຝາກກັນນຳກໍແລ້ວກັນເດີ ພີ່ນ້ອງເດີນະຄັບ. ດຽວເຮົາໄປເບິ່ງຄລິບນຳກັນຄັບ ພີ່ນ້ອງຄັບ. ສະບາຍດີອີກເທື່ອໜຶ່ງພີ່ນ້ອງເນາະ ກະພົບພໍ້ກັບບົວເງິນຍາມແລງໆເນາະ ຍາມຄ່ຳຄືນຕອນແລງ. ມື້ນີ້ກະເອົາອີກແລ້ວພີ່ນ້ອງເອີຍ ໂທມານຳໆເລີຍ ຈັກສົ່ງນັ້ນສົ່ງນີ້ໃຫ້ບົວເງິນ ໂທຫາບົວເງິນເມື່ອຕະກີ້ນີ້ສອງສາມສາຍ ບໍ່ໄດ້ຮັບສາຍເພິ່ນເນາະ ບໍ່ໄດ້ຮັບສາຍເພິ່ນ ບໍ່ຮູ້ວ່າເພິ່ນເປັນຄົນແນວໃດ. ດຽວບົວເງິນນະກິນເຂົ້າເມື່ອຕະກີ້ນີ້ສອງສາມສາຍໂທມາ ຕອນນີ້ມີແຕ່ເພິ່ນວ່າໃຫ້ບົວເງິນເພິ່ນຂໍບັດຂໍເງິນນຳບົວເງິນ ແລ້ວກໍເວົ້າວ່າເອົາບຸນນະ ເອົາບຸນເນາະ ມີແຕ່ວ່າເອົາບຸນເນາະ. ຕອນນີ້ກໍໂທມາອີກພີ່ນ້ອງ ດຽວຊິໂທລົມກັບເພິ່ນກ່ອນ. ບສາຍເສີຍ. ບັດເພິ່ນໂທມາຍັງກ້າເດ້ ບັດເຮົາໂທກັບຄືນນີ້ບໍ່ຮັບສາຍບັດນີ້. ເອົ້າ ຜູ້ເກົ່າເລີຍພີ່ນ້ອງ ອັນທີ່ເພິ່ນໂທວ່າຂໍເງິນຊິໃຊ້ໜີ້ບ່າວຕຽງນັ້ນແຫຼະເນາະ. ເພິ່ນເປັນຄົນແນວໃດແທ້ບັດນີ້? ເອົ້າ ບໍ່ຮັບສາຍ ມັນບໍ່ແມ່ນ ບໍ່ຮັບສາຍນີ້. ເອົ້າ ບັດນີ້ ເບິ່ງ ເພິ່ນຊິຮັບສາຍເຮົາ. ອ້າວ ບໍ່ຮັບສາຍ ມັນບໍ່ແມ່ນດອກແນວນີ້. ເບິ່ງເພິ່ນພິມວ່າ ເພິ່ນຕົວະ ບັດເພິ່ນຫຼິ້ນ ສົ່ງວິດີໂອສົ່ງມາຈັ່ງໃດ ບັດນີ້ວ່າບໍ່ມີເນັດຫັ້ນນະພີ່ນ້ອງ. ກະງຶດຢູ່ເດ້ ກະຍ້ອນອ້າຍຕຽງລາວ ມີແຕ່ວ່າໃຫ້ ມີແຕ່ວ່າໃຫ້ເຮົານະເອົາບຸນ ເອົາບຸນນຳເພິ່ນນະ. ເພິ່ນວ່າຂໍນັ້ນຂໍນີ້ ແລ້ວວ່າເອົາບຸນ ເອົາບຸນ. ໂອ້ຍເນາະ ນີ້ເພິ່ນວ່າໃຫ້ເຮົາອີ່ຕົນເພິ່ນແນວນີ້ ມັນຊິເປັນບໍ່? ເອົ້າ ບາດນີ້ພີ່ນ້ອງເອີຍ ກະຄົນເກົ່າເຈົ້າເດີມແຫຼະພີ່ນ້ອງ ທີ່ເພິ່ນຂໍເງິນຫວ່າງເວັນນີ້ເນາະ ແຊັດມາຂໍເງິນ ແຊັດມາຂໍເງິນ 130,000 ກີບ ເພິ່ນວ່າຊິໃຊ້ໜີ້ໃຫ້ອ້າຍຕຽງທອງເພິ່ນ ແລະກະຕອນນີ້ແມ່ນໄດ້ແຊັດຫາບົວເງິນ ໂທຫາອີກສີ່ຫ້າສາຍ ແລະຕອນກິນເຂົ້າເນາະ. ອັນນີ້ຈະວ່າຊິສາບານອີກ ເພິ່ນວ່ານີ້ ອີ່ຕົນນ້ອງນາ ເພິ່ນວ່າເນາະ ຕົວະບາບກະໄດ້ ເພິ່ນວ່າ. ເອົາແລ້ວ ເສື້ອມາເວົ້າແນວນີ້ ເພິ່ນວ່າໃຫ້ລົດຕຳຂ້ອຍຕາຍໂລດ ຖ້າຂ້ອຍຕົວະ. ເອົາ ເສື້ອມາເວົ້າແນວນີ້ ເວົ້າແນວບໍ່ແມ່ນແນວອີກແລ້ວ. ເອົາ ບາດນີ້ກະຍ້ອນອ້າຍຕຽງເພິ່ນ ກະຍ້ອນອ້າຍຕຽງເພິ່ນ ເພິ່ນແຊັດ ມັນເວົ້າໂລໂລເລເລເນາະ. ອັນນີ້ເພິ່ນສົ່ງຄລິບສາວພອນມາວ່າເມຍອ້າຍບໍ່ໄດ້ບາດນີ້. ອັນນີ້ ບັດເພິ່ນສົ່ງວິດີໂອ ເພິ່ນສົ່ງໄດ້ ບັດເພິ່ນສົ່ງ ບັດຊິໂທຫາເພິ່ນບໍ່ຮັບສາຍເນາະ. ຄືຢູ່ລາວເຮົານະໃຊ້ເນັດຟຣີໄດ້ແທ້ ແຕ່ວ່າເຮົາສົ່ງວິດີໂອມັນບໍ່ໄປເດ້ ມັນບໍ່ໄດ້. ອັນນີ້ເພິ່ນສົ່ງວິດີໂອໄດ້ເນາະ. ເພິ່ນຖາມວ່າເມຍອ້າຍບໍ່ ແລ້ວກະຫົວຂວັນແນວນີ້ ເປັນແນວໃດແທ້ນະ. ແຊັດມາເລື້ອຍໆເດ້ບາດນີ້ ນີ້ ພີ່ນ້ອງເອີຍ ອັນນີ້ເພິ່ນວ່າ ອ້າຍ ເພິ່ນວ່າ ນ້ອງຢາກກິນຢາຄະນິນ ເພິ່ນວ່າເນາະ ມີບໍ່ ເພິ່ນວ່າ ນ້ອງຢາກຕາຍ ຢືນໄປທຸກ ເພິ່ນວ່າ. ເອົ້າ ສະມາເວົ້າຈັ່ງຊີ້ອີກໃດ໋ ຢາກກິນຢາຄະນິນ ຢາກຕາຍ ສະມາເວົ້າແນວນັ້ນ. ແລ້ວບົວເງິນກໍເລີຍມືດຕຶບ ໄດ້ເປັນຄົນແນວນີ້ ເປັນແນວໃດ? ອັນ ທຸກຄົນກະໜ້າຈະເຫັນໃນຄລິບ ບົວເງິນເຂົ້າໄປເບິ່ງແລ້ວເນາະ ຫວ່າງເວັນເນາະ ຕອນທ່ຽງ ຫຼັງຈາກລົງຄລິບເພິ່ນໄປແລ້ວນະ ບົວເງິນເຂົ້າໄປຄົ້ນຫາເບິ່ງໃນຄລິບອ້າຍຕຽງທອງເພິ່ນເນາະ ວ່າສາວນະ ລ່າສຸດ ຈັກເຕັ້ນ ຈັກຮ້ອງ ຈັກໄຫ້ຫັ້ນນະເນາະ. ອັນນີ້ສົ່ງວິດີໂອມາ ສົ່ງວິດີໂອມາໄດ້ ບົວເງິນພະຍາຍາມບໍ່ຕອບແຊັດໄປໄດ້ນີ້ ແຕ່ວ່າກໍສົ່ງມາເລື້ອຍໆ ຈັກໂທຈັກຫຍັງ. ອັນນີ້ກໍບົວເງິນອັດຄລິບນີ້ກໍຊິໂທຖາມເພິ່ນຕື່ມນີ້ວ່າເປັນແນວໃດນະ. ພີ່ນ້ອງທ່ານໃດທີ່ເຄີຍເບິ່ງ ເຄີຍເບິ່ງຄລິບຂອງສາວນະກໍໜ້າຈະຮູ້ດີເນາະ. ບົວເງິນນະຫາກະຮູ້ ກະຫາກະເຫັນຕອນນີ້ແຫຼະ. ສົ່ງຄລິບສາວພອນມາໃຫ້ ແລ້ວວ່າຖາມເມຍບົວເງິນ ຖາມເມຍວ່າ ເມຍອ້າຍບໍ່ ເພາະວ່າແທ້ນ້ອງເວົ້າອ້າຍວ່ານ້ອງຕົວະ ຂ້ອຍຊິໂທຫານີ້ນາ ນີ້ຊິໂທຫານີ້ ຕັ້ງສາຍບໍ່ວ່າງໃສ່ອີກບາດນີ້ນະ. ມັນເປັນແນວໃດແທ້ ພີ່ ຍ້ອນພີ່ຕຽງທອງເພິ່ນ ຈຶ່ງວ່າເຈັບຫົວເນາະ ແນວນີ້ນະ ບໍ່ຮັບສາຍ. ເປັນແນວນີ້ກໍເຈັບຫົວຍ້ອນໄດ໋. ບໍ່ເຕັມບໍ່ ຫຼືວ່າຈັ່ງໃດ? ມັນບໍ່ແມ່ນດອກ. ໂອ້ຍ ພີ່ນ້ອງເອີຍ ບົວເງິນກໍບໍ່ເຄີຍພົບເດ້ ຫາກະເຫັນນີ້. ແຕ່ກ່ອນນະ ດຽວບົວເງິນຊິເວົ້າໃນຄລິບນີ້ແຫຼະ ແຕ່ກ່ອນບົວເງິນນະບໍ່ຮູ້ຫຍັງກັບເພິ່ນເດ້ນີ້ ບໍ່ຈັກຫຍັງກັບເພິ່ນເນາະ. ລາວໜ້າຈະເຫັນບົວເງິນໄປຄອມເມັນໃນຄລິບອ້າຍຕຽງທອງເພິ່ນເນາະ ໄປຄອມເມັນໃນຄລິບບ່າວຕຽງໃນເຟສບຸກ ແລ້ວລາວກໍເຫັນເຟສເຮົາ ແລ້ວກໍຄິດວ່າ ລາວກໍເລີຍສົ່ງຂໍ້ຄວາມມາຫາເພິ່ນວ່າ ອັນນີ້ຈັກຂໍບັດຈັກຂໍເງິນ ສົ່ງຂໍ້ຄວາມມາຫາບົວເງິນເດີ ດຽວຊິເປີດໃຫ້. ຕອນແລກໆເພິ່ນວ່າ ແລກໆເພິ່ນກໍຄິດວ່າ ເພິ່ນຂຽນວ່າເພິ່ນນະເປັນພີ່ນ້ອງເພິ່ນເນາະ ໃຫ້ບ່າວຕຽງມາເຮັດເຮືອນໃຫ້ຊາວນາແດ່ ເພິ່ນວ່ານະ. ໂທກັບແລ້ວບັດນີ້. ຄົນແບບນີ້ກໍມີເນາະ ບໍ່ຮັບສາຍ ໂທມາເລີຍ ວ່າຊິອັນນີ້ ຈັກແຜນເບິດແຫຼະ. ຄົນແນວນີ້ນະ ແບບວ່າອີ່ຫຍັງລະ ມັນແບບວ່າເຄີຍໄດ້ ເຄີຍໄດ້ແລ້ວຄິດວ່າຊິໄດ້ຕະຫຼອດຫັ້ນນະເນາະ. ຄົນເຮົາຖ້າມີຜູ້ໃຫຍ່ເຮັດໃຫ້ຊີວິດເຮົາດີຂຶ້ນ ເຮົາກໍຄວນສ້າງເນື້ອສ້າງໂຕ ແລ້ວກໍເຮັດວຽກເຮັດງານ ບໍ່ແມ່ນຊິແຖວຕົວແຕ່ຊິລໍຖ້າຈາກຜູ້ອື່ນໃຫ້ໄດ໋ນີ້. ອັນນີ້ເພິ່ນວ່າ ເພິ່ນຂຽນໃສ່ໂຕເອງທັງເບິດນີ້ ເພິ່ນວ່ານີ້ ໃຫ້ບ່າວຕຽງມາເຮັດເຮືອນໃຫ້ຊາວນາແດ່ ເພິ່ນວ່າເນາະ. ຄັນໄດກໍຍັງບໍ່ທັນມີ ປະຕູກໍຍັງບໍ່ມີລັອກ ເພິ່ນວ່າ. ນີ້ ດຽວຄລິບນີ້ເນາະ ຄລິບນີ້ດຽວບົວເງິນຊິປິດສຽງ ຢ້ານມັນຊິຕິດລິຂະສິດ ລິຂະສິດເຂົາແດ່ສຽງນະ. ຄລິບທີ່ບ່າວຕຽງທອງໄປເຮັດເຮືອນໃຫ້ເພິ່ນເນາະ ໜ້າຈະຄລິບນີ້ເນາະ ໃນຄລິບນີ້ ແຕ່ວ່າບົວເງິນຊິບໍ່ເປີດສຽງ ມັນຊິຕິດລິຂະສິດເພງເຂົາ. ພໍດີຄລິບອັນນີ້ເພິ່ນສົ່ງມາເນາະ ສົ່ງມາໃຫ້ບົວເງິນເບິ່ງນັ້ນແຫຼະ ວ່າໃຫ້ພີ່ຕຽງທອງເພິ່ນໄປເຮັດເຮືອນໃຫ້ສຳເລັດເສັດສິ້ນໃຫ້ແລ້ວ ເພິ່ນວ່ານະ. ເອົາ ຈັກເປັນຈັ່ງໃດບັດນີ້ ຫາກະເຫັນຄລິບນີ້ແຫຼະເນາະ. ໂອ້ ເພິ່ນອັນນີ້ຕະຫຼອດນີ້ ຕໍ່ມາກໍສົ່ງຄລິບໂລໂລເລເລເລີຍ ເພິ່ນວ່າ ຮັບ ຖ້າບໍ່ເຊື່ອບອກແລ້ວວ່າບໍ່ມີເນັດ. ຄົນແນວນີ້ນະ ບໍ່ຈິງໃຈກັບຜູ້ໃດດອກ ແບບວ່າໄດ້ແລ້ວຕ້ອງຄິດຢາກໄດ້ຢ່າງດຽວເນາະ ຄິດຢາກໄດ້ຢ່າງດຽວ. ເຫັນຜູ້ໃຫຍ່ເຄີຍໃຫ້ເຄີຍຊ່ວຍເຫຼືອແລ້ວ ເພິ່ນຊິຄິດແບບວ່າຊິຂໍນຳໃຜກໍໄດ້ຫັ້ນນະເນາະ. ເຖິງວ່າຊິມີ ຖ້າເປັນຄົນແບບນີ້ນະ ເຖິງວ່າຊິມີ ຊິລ່ຳຊິລວຍ ຖ້າເປັນຄົນຄິດເອົາແຕ່ໄດ້ແບບນີ້ ໂດຍບໍ່ເຮັດບໍ່ຫາ ຢ້ານຄວາມລຳບາກນະ ກະບໍ່ມີມື້ຊິສະບາຍ. ແລ້ວກະຄົນເຮົາເກີດມາແລ້ວເນາະ ກະຕ້ອງສູ້ທົນອົດທົນໄປຫັ້ນແຫຼະ ຊີວິດເພື່ອຄວາມຢູ່ລອດ ບໍ່ແມ່ນວ່າຊິງ່າຍ. ບົວເງິນກະບໍ່ແມ່ນຊິເປັນຄົນລ່ຳຄົນລວຍ ຄົນຮັ່ງຄົນມີຄືຜູ້ອື່ນ. ບົວເງິນກະຫາເຊົ້າກິນຄ່ຳ ພໍ່ແມ່ກະຫາເກັບຜັກຫັກຫຍ້າຂາຍ ຊຸມື້ນີ້ກະຍັງຢູ່ໄດ້ ແບບວ່າຍັງຢູ່ໄດ້ ກະຍ້ອນວ່າ ຍ້ອນດ້ວຍຄວາມເຮົາອົດທົນເຮັດງານຮັບຈ້າງ ຫາເງິນຫາຄຳເນາະ. ແລະກະບົວເງິນກະບໍ່ ຖ້າບໍ່ມີ ໃນທີ່ສຸດເນາະ ກະມີຜູ້ໃຫຍ່ຄອຍຊັບພອດເນາະ ກະຄືທາງຫຼັງຜະໜັງບ້ານເຮົາກະມີຜູ້ໃຫຍ່ຄອຍຊັບພອດຈາກຕ່າງປະເທດພຸ້ນແຫຼະເນາະ ຄອຍຊັບພອດບົວເງິນ. ແລະກະສອງ ແລະກະຄືຈາກກຳລັງຂອງບົວເງິນທີ່ຫາມາໄດ້ ເ ເກັບເລັກປະສົມໜ້ອຍເນາະ ຄ່ອຍສະສົມກັນໄປ ຄ່ອຍເຮັດຄ່ອຍສ້າງຫັ້ນນະເນາະ. ອັນນີ້ຈົນມາຮອດປັດຈຸບັນນີ້ແຫຼະ ແຕ່ວ່າຖາມວ່າໂບເງິນນະມີບໍ່ ກະຕອນນີ້ກະຍັງຫາເຊົ້າກິນຄ່ຳຢູ່ເນາະ ແຕ່ວ່າກະພໍຢູ່ໄດ້ເນາະ ຈະແຕກຕ່າງຈາກແຕ່ກ່ອນ ແຕ່ວ່າພໍ່ແມ່ເຮົາກະຍັງທຸກຍັງຍາກຢູ່ ເຮົາກະບໍ່ປະບໍ່ຖິ້ມເນາະ ຍັງມີພາລະຫຼາຍຢູ່ທີ່ຊິດູແລ. ແຕ່ວ່າເປັນຄົນແບບນີ້ນະ ຄິດວ່າຊິເອົາແຕ່ໄດ້ນະ ຄິດວ່າຜູ້ອື່ນຊິສົງສານ ແລະວ່າອີ່ຕົນ ແລ້ວກະຄິດວ່າຊິໄດ້ຕະຫຼອດຫັ້ນນະ ມັນກະບໍ່ເປັນແຫຼະແນວນີ້. ຕາມທີ່ໂບເງິນເບິ່ງນະ ຄົນແນວນີ້ຫັ້ນນະ ຄິດວ່າຊິ ແບບວ່າເຄີຍເຫັນແຫຼະເນາະ ເຄີຍເຫັນເພິ່ນໄດ້ຈາກຜູ້ນັ້ນຜູ້ນີ້ແຫຼະ ໃຫ້ເງິນໃຫ້ຄຳ ບໍ່ວ່າຈະເຮັດນັ້ນເຮັດນີ້ໃຫ້. ອັນນີ້ກະຂໍ ມີແຕ່ຂໍກັບຂໍ ທັງໆທີ່ໂບເງິນນະບໍ່ຮູ້ຈັກກັບເພິ່ນມາກ່ອນ ແລະກະບໍ່ເຄີຍເຫັນໜ້າເຫັນຕາ. ອັນນີ້ໂບເງິນຊິໂທກັບອີກເທື່ອໜຶ່ງ. ຄັນບໍ່ມີເງິນ ບໍ່ມີເງິນເນັດ ບໍ່ມີເນັດກະສົ່ງວິດີໂອມາບໍ່ໄດ້. ອັນນີ້ມີເນັດແຫຼະ ມີເນັດຈັ່ງສົ່ງວິດີໂອມາໄດ້. ເພິ່ນຄິດວ່າໂບເງິນຊິຮູ້ບໍ່ທັນເພິ່ນບໍ່? ຕົວະທ່ານັ້ນທ່ານີ້ ຫວ່າງເວັນກະຂໍເງິນ 130,000 ວ່າໃຫ້ຄ່າຢາ ບາດໄດ້ແທ້ວ່າຊິໃຊ້ໜີ້ບ່າວຕຽງອີກເນາະ. ເພິ່ນວ່າຊິໃຫ້ຄ່າຢາເຂົາ ຫວ່າງເວັນກະຕົວະ ຕົວະໂບເງິນ ແຕ່ວ່າໂບເງິນກະຄືຊິບໍ່ໃຈງ່າຍປານນັ້ນດອກເນາະ. ຫວ່າງເວັນຕອນເພິ່ນແຊັດມາ ໂທມາວ່າຊິໃຫ້ເງິນຄ່າຢາ ເພິ່ນຕິດຢາຢູ່ຕອນນີ້ ເພິ່ນວ່າ ບາດໄດ້ແທ້ ບາດໂທໄປຫັ້ນນະ ບາດໄດ້ແທ້ເພິ່ນວ່າຊິໃຫ້ໃຊ້ໜີ້ບ່າວຕຽງ ແຕ່ວ່າໜ້າຈະບໍ່ແມ່ນແຫຼະເນາະ ແນວນີ້ ໂບເງິນສັງເກດມານີ້. ນີ້ ດຽວໂບເງິນຊິຕອບກັບ. ນີ້ ບັດຂຶ້ນໃສ່ໄດ້ນີ້. ດຽວໂບເງິນຊິເວົ້ານະ ແລ້ວສົ່ງວິດີໂອມາໄດ້ຈັ່ງໃດ? ດຽວຊິຕອບ. ຂ້ອຍຮູ້ທັນເຈົ້າ ເພິ່ນວ່າ. ບັດໂບເງິນໂທກັບ ເພິ່ນວ່າຍັງຊິຄຸມໂທມາ ບອກວ່າບໍ່ມີເນັດ ເພິ່ນວ່າ. ຄັນບໍ່ຢາກໃຫ້ກໍບໍ່ໃຫ້ຊະ ເພິ່ນວ່າ. ໂອ້ ຄົນແນວນີ້ຊິແມ່ນຄື FC ທີ່ບາງທ່ານທີ່ຄອມເມັນວ່າມຶງບໍ່ເຕັມນະ ໜ້າຈະແມ່ນ. ສົ່ງວິດີໂອມາກະນະ ເບິ່ງ ເພິ່ນຊິຕອບວ່າແນວໃດອີກບາດນີ້. ໂອ້ຍ ພີ່ນ້ອງເອີຍ ເມື່ອຍເດ້ກັບຄົນແນວນີ້. ບໍ່ຄິດບໍ່ຝັນນະ ຕອນທີແລກກະໂບເງິນກະຄິດອີ່ຫຼີເດ້ວ່າເພິ່ນຊິໃຫ້ເງິນບ່າວຕຽງ ບາດໄດ້ແທ້ບໍ່ແມ່ນແຫຼະ. ເບິ່ງແຫຼະ ບໍ່ແມ່ນ. ຂ້ອຍຈັດທັນຄວາມ ເພິ່ນວ່າເຊື່ອມເນັດເຂົ້າຫວ່າງກີ້ ເພິ່ນຕົວະອີກໄດ໋. ໂອ້ຍ ພີ່ນ້ອງເອີຍເນາະ ຄລິບນີ້ກະຊິສ່ຳນີ້ແຫຼະ. ມີແຕ່ເພິ່ນວ່າຖ້ານ້ອງຕົວະ ໃຫ້ນ້ອງເປັນຫຍັງກະໄດ້ ເພິ່ນວ່າ. ເອົ້າ ຊິບໍ່ຕອບຈະແຫຼະບາດນີ້ເນາະ ກະໜ້າຈະຮູ້ແຫຼະພີ່ນ້ອງ ໂບເງິນກະຊິເຂົ້າໃຈຄລິບນີ້ແຫຼະເນາະ. ໂອ້ ວ່າຊິສາບານແນວນັ້ນແນວນີ້ ໜ້າຈະແມ່ນຄົນບໍ່ເຕັມແຫຼະແນວນີ້.